ແຊມເວມື້ນີ້ຈະພາທ່ານເດີນທາງໄປບໍລິຈາກເຄື່ອງກັບກຸ່ມອາສາປາກເຊ MRF ແລະ ອ້າຍນ້ອງສອງລໍ້ SR ຈຳປາສັກ. ເບື້ອງຕົ້ນກໍຈະເປັນການທາສີຫ້ອງຮຽນໃໝ່, ທາສີຫ້ອງການໃໝ່ເນາະ ແລະກະການຂັ້ນຫ້ອງຮຽນ ເພື່ອເພີ່ມກະດານໃໝ່ໃຫ້ກັບນັກຮຽນເຮົາເນາະ. ກະມີການຊ່ວຍເຫຼືອກັນຫຼາຍພາກສ່ວນ ກວ່າຈະສຳເລັດ ແລະກະຕິດຕັ້ງຈົນສຳເລັດເນາະ. ການເດີນທາງໃນຄັ້ງນີ້ກໍເປັນການເດີນທາງໄປບໍລິຈາກເຄື່ອງທີ່ໂຮງຮຽນປະຖົມໂນນອຸດົມ ເມືອງບາຈຽງ ແຂວງຈຳປາສັກ. ເບື້ອງຕົ້ນພວກເຮົາກໍໄດ້ລວມຕົວກັນຢູ່ທີ່ຮ້ານກາເຟນົກແກ້ວເນາະ ໃຫ້ສະມາຊິກມາຄົບກ່ອນເຮົາຈຶ່ງອອກເດີນທາງ ແລ້ວກໍເກັບພາບບັນຍາກາດເນາະ ກ່ອນອອກເດີນທາງອ້າຍນ້ອງແຕ່ລະຄັນ ແລ້ວເຮົາກໍຄົບກັນແລ້ວ ເຮົາກໍອອກເດີນທາງເນາະ. ສະພາບໂດຍລວມກໍຊິປະມານນີ້ເນາະ ຫຍຸ້ງຍາກແດ່ໜ້ອຍໜຶ່ງ ແຕ່ກະບໍ່ຍາກ ເພາະການເດີນທາງຄັ້ງນີ້ເຮົາກໍໄປດ້ວຍໃຈເນາະ ເພາະວ່າການຊັກຊວນອ້າຍນ້ອງແຕ່ລະຄົນກໍ ໂອ້ ດີໃຈຫຼາຍທີ່ວ່າໄດ້ມີໂອກາດໄດ້ໄປຮ່ວມຊ່ວຍເຫຼືອໃນຄັ້ງນີ້ເນາະ. ບັນຍາກາດກໍຄືເຫັນເນາະ ເປື້ອນຝຸ່ນໄປແດ່ ແຕ່ກໍບໍ່ແມ່ນຄວາມລຳບາກສຳລັບເຮົາເນາະ ສູ້ໄດ້. ເມື່ອກ່ອນເນາະ ເຂດນີ້ກະແຄມທາງກະຊິມີຕົ້ນໄມ້ໃບຫຍ້າຂຽວຢູ່ເນາະ ຊ່ວງນີ້ເພິ່ນກະໄດ້ຖາກຖາງເຮັດເປັນສວນມັນ ແລະກະຄືໃນພາບທີ່ເຮົາໄດ້ຖ່າຍໃຫ້ເບິ່ງເນາະ ປະຊາຊົນເພິ່ນກະເຮັດສວນມັນເພິ່ນ. ແຕ່ກີ້ກະຊິອຸດົມໄປດ້ວຍຕົ້ນໄມ້ໃບຫຍ້າ ແຕ່ກີ້ເນາະ ກະຊິເປັນ ມີສວນກ້ວຍອີ່ຫຍັງຢູ່ແຄມທາງຕາມທີ່ເຮົາເຄີຍເຫັນນັ້ນ ແຕ່ບັດນີ້ກະຍຸກມັນກະປ່ຽນໄປເນາະ ການບຸກເບີກກະປ່ຽນໄປ ເພິ່ນກະເຮັດເປັນສວນມັນເນາະ. ອັນນີ້ກະແມ່ນຂ້າມຂົວເນາະ ຂ້າມຂົວຫຼາຍຂົວເຕີບ ກະມີການສ້ອມແປງອີ່ຫຍັງກະຫຼາຍຢ່າງ ບ້ານເຮົາກະຄ່ອຍໆເນາະ ພັດທະນາເສັ້ນທາງກັນໄປ. ຊົມບັນຍາກາດການເດີນທາງກັນໄປຍາວໆເນາະ. ການເດີນທາງໃນຄັ້ງນີ້ກໍຊິມີການບຸກເບີກເນາະ ບຸກເບີກເຮັດເປັນສວນມັນຕາມເສັ້ນທາງ ກໍຖືວ່າຍາວເຕີບເນາະ ຈາກທີ່ເຄີຍມີຕົ້ນໄມ້ໃບຫຍ້າສີຂຽວ ກໍຊິເປັນສີແດງໆ ຄືທ່ານເຫັນເນາະ ແລ້ວກໍມີລານມັນທີ່ວ່າເພິ່ນຮອງຮັບການກະເສດ ທາງດ້ານການປູກມັນຕົ້ນເນາະ. ເອົາ ຕອນນີ້ມາຮອດຈຸດໜຶ່ງເນາະ ທີ່ວ່າຍັງຕາມຫາ 1978 ສັນຍານຢູ່ ຈະຢຸດຕາມຫາສັນຍານຢູ່ ສັນຍານຍັງບໍ່ເຫັນ ຈັກວ່າກາຍແລ້ວບໍ່ ຫຼືຍັງ. ໂອ້ຍ ທ່ານຈະໄດ້ຂີ່ນຳຫຼັງເຮົາ. ບໍ່ ຢູ່ບ້ານໃດ ຂ້ອຍຊິຖາມເຂົາໃຫ້ ຂ້ອຍຊິຍ່າງໄປຖາມລາວ. ຫຼັງຈາກລໍຖ້າສັນຍານ GPS ເຮົາກໍໄດ້ເນາະ ສັນຍານໄດ້ GPS ມາ ເຮົາກໍອອກເດີນທາງກັນຕໍ່ເນາະ ໄປຕາມເສັ້ນທາງທີ່ GPS ບອກ. ແລະການເດີນທາງກໍຊິຍາວໆແດ່ໜ້ອຍໜຶ່ງເນາະ. ມາຮອດນີ້ກໍຮອດຈຸດໝາຍປາຍທາງແລ້ວ ແຕ່ອ້າຍນ້ອງບໍ່ຮອດເນາະ ກາຍໄປອີກ ຈຳເປັນນະ ກໍຕ້ອງໄດ້ນຳເພິ່ນໄປເນາະ ເຊິ່ງມີຈ່າຍຸດໄດ້ລໍຖ້າຢູ່ທາງເຂົ້າໄວ້ເນາະ. ເຮົາກໍຂີ່ລົດໄປນຳກັນ ກວ່າຈະມາຮອດໄດ້ເນາະ ກໍກິນໄລຍະເວລາສົມຄວນຢູ່. ມານີ້ເຮົາກະນຳຂະບວນອ້າຍນ້ອງກັບມາແລ້ວ. ການເດີນທາງໃນຄັ້ງນີ້ກະຊິປະກອບໄປດ້ວຍອ້າຍນ້ອງສອງລໍ້ເນາະ ຍາມາຮ່າ SR ຈຳປາສັກເຮົາເນາະ ຫ້າຄັນໃນຂະບວນ ແລ້ວກະມີຮອນດ້າ 650 ເນາະ ເນກເກັດ ແລ້ວກະມີຄາວາຊາກິເນກເກັດມາອີກເນາະ ຄັນໜຶ່ງໃນຂະບວນ. อะไรอ่ะ ມາຮອດຕອນນີ້ກະເລີ່ມເປີດພິທີເນາະ, ກ່າວຈຸດປະສົງກິດຈະກຳຂອງເຮົາໃນຄັ້ງນີ້ເນາະ, ເພື່ອມອບຮັບວັດຖຸອຸປະກອນໃຫ້ກັບນັກຮຽນ ແລະ ໂຮງຮຽນເນາະ, ຜ່ານໂຮງຮຽນ ແລະ ອຳນາດການປົກຄອງບ້ານເນາະ. ຂອບໃຈຫຼາຍ. ບໍ່ແມ່ນ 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 ບໍ່ແມ່ນເຮົາ. ແຊບບໍ່? ແຊບບໍ່? ມິນິຮາດເບິ່ງ ສອງນິ້ວເລີຍ. ຮະ? ໄດ້ໄປເລີຍ. ມາຮອດຕອນນີ້ກະເລີ່ມແລ້ວເນາະ, ເລີ່ມຂົນສີໄປທາ ແລ້ວກະມີນ້ອງຫຼາຍໆຄົນຊ່ອຍກັນເນາະ, ທັງອ້າຍນ້ອງ SR ເຮົາ ແລ້ວກະມີກຸ່ມອາສາ MRF ຊ່ອຍໆກັນເນາະ, ຫຼາຍແຮງຫຼາຍພາກສ່ວນ ຈົນປະກອບປະຕິດປະຕໍ່ໃຫ້ມີຫ້ອງຮຽນໃໝ່ເນາະ, ຂັ້ນຫ້ອງຮຽນ ແລ້ວກະໄດ້ກະດານໃໝ່ຕາມນີ້ເນາະ. ນີ້ກໍແມ່ນນ້ອງຫຼ້າ ສະມາຊິກຂອງກຸ່ມ MRF ທີ່ມາຕ້ອນຮັບອ້າຍນ້ອງສອງໂລກເຮົາເຂົ້າຮ່ວມກິດຈະກຳໃນຄັ້ງນີ້. ກຸ່ມອາສາ MRF ມີສະມາຊິກຢູ່ 15 ຄົນ, ຜູ້ນຳຈິດວິນຍານແມ່ນນ້ອງບຸນເຕີມ ສຸວັນນະສີ. ເປົ້າໝາຍຫຼັກໆຂອງເພິ່ນກໍແມ່ນເພື່ອສັງຄົມສຶກສາ ແລະ ສິ່ງແວດລ້ອມ. ໂດຍລວມກໍແມ່ນເພື່ອປູກຈິດສຳນຶກໃຫ້ໄວໜຸ່ມລາວໄດ້ເອົາໃຈໃສ່ໃນການສຶກສາ ແລະ ຮັກສາສິ່ງແວດລ້ອມ, ການບໍລິຈາກເຄື່ອງໃຫ້ໂຮງຮຽນ ແລະ ຊຸມຊົນທີ່ຂາດເຂີນ. ການສະໝັກເປັນອາສາຂອງເພິ່ນເພື່ອເຂົ້າຮ່ວມກິດຈະກຳກໍຊິມີລິງສະໝັກເນາະ ໃນເວັບເພຈຂອງເພິ່ນ MRF ສາມາດເຂົ້າໄປສະໝັກໄດ້ ຫາກມີກິດຈະກຳທີ່ເພິ່ນກຳລັງຈະຈັດຂຶ້ນ.